ສະບາຍດີພີ່ນ້ອງ, ມື້ນີ້ກໍແມ່ນມື້ວັນອາທິດເດີ ວັນທີ 7 ມິຖຸນາ 2026 ພີ່ນ້ອງ. ມື້ນີ້ກໍຊິພາພີ່ນ້ອງມາຢ້ຽມຊົມຕະຫຼາດຄູນມີໄຊ ບ້ານລະຄອນສີ ເມືອງລະຄອນເພັງ ແຂວງສາລະວັນ ອີກມື້ໜຶ່ງພີ່ນ້ອງ. ນີ້ກໍແມ່ນເຈົ້າຂອງຕະຫຼາດເດີ ເຈ້ແຫຼໃຈດີ ເຈ້ແຫຼສີສະອາດ ເຈົ້າຂອງຕະຫຼາດ. ພີ່ນ້ອງມາເບິ່ງຮ້ານຂາຍໄສ້ອົ່ວຂອງເອື້ອຍປອກ ເພິ່ນມາຂາຍຊ່ອຍຫຼານສາວພິມເນາະ ມື້ນີ້ເນາະ. ໄສ້ອົ່ວແຊບເດີພີ່ນ້ອງເດີ ຮ້ານນີ້ເພິ່ນເຮັດແຊບ ມີໄຂ່ ມີຊີ້ນໝູ. ຈາກນັ້ນກໍຊິພາພີ່ນ້ອງມາເລາະເບິ່ງພາບລວມໆຂອງຕະຫຼາດຄູນມີໄຊຂອງພວກເຮົາໃນມື້ນີ້ ຖືວ່າຄຶກຄື້ນຫຼາຍພີ່ນ້ອງ. ນີ້ຄືບາງສ່ວນເດີ ພີ່ນ້ອງມັກອັນໃດກໍເລືອກເອົາເດີ. ແລ້ວກໍຊິພາພີ່ນ້ອງມາເບິ່ງຮ້ານຂາຍເຂົ້າຈີ່ປາເຕ້ຂອງນ້ອງສາວ ນ້ອງສາວຈິນ ເພິ່ນຂາຍປາເຕ້ປະຈຳຢູ່ຕະຫຼາດຄູນມີໄຊເດີພີ່ນ້ອງເດີ. ຮ້ານເພິ່ນກໍເປັນອີກຮ້ານໜຶ່ງ ເພິ່ນເຮັດເຂົ້າຈີ່ປາເຕ້ ມີແບຣນ ເປັນແບຣນຂອງຕົວເອງ ເຮັດແຊບໄດ໋ພີ່ນ້ອງ. ແລ້ວກະຫຼາຍພໍກິນສົມມາພາຄວນ ແບຣນເຂົ້າຈີ່ເພິ່ນພີ່ນ້ອງ. ແລ້ວກໍມາເບິ່ງຂອງຮ້ານຂອງນ້ອງແອນນາ ຂາຍທຸກຢ່າງຄືກັນພີ່ນ້ອງ ມີທອດເຂົ້າໄຫວ້ ທອດມັນ ອາຫານຍີ່ປຸ່ນກໍມີເດີພີ່ນ້ອງ ຮ້ານນີ້. ແລ້ວກໍມາເບິ່ງ